ສະບາຍດີເພື່ອນໆ ຈາກອາລີຟາມເນາະ, ມື້ນີ້ອາລີຟາມກໍມາສົ່ງຕູ້ອະນຸບານສອງໜ່ວຍເຈົ້າ. ໜ່ວຍໜຶ່ງຈະເປັນສອງຊັ້ນ, ອີກໜ່ວຍໜຶ່ງຈະເປັນສາມຊັ້ນເຈົ້າ. ສາມຊັ້ນສາມລັອກ, ສອງຊັ້ນສອງລັອກເຈົ້າ. ຊັ້ນໜຶ່ງບັນຈຸໄດ້ປະມານ 100 ກວ່າໂຕເຈົ້າເນາະ. ຖືວ່າລຸ້ນນີ້ເປັນລຸ້ນທີ່ນິຍົມຫຼາຍ, ລຸ້ນສາມຊັ້ນນີ້ເຈົ້າ. ລະບົບອໍໂຕ້ເດີເຈົ້າເດີ, ອຸນຫະພູມບໍ່ເຖິງ ມັນຈະຕັດໃຫ້ອັດຕະໂນມັດ. ແລ້ວກໍຈະມີນ້ຳ ເປັນນ້ຳກິນສະອາດເດີ. ນ້ຳນີ້ຈະກິນຜ່ານກອກ, ເວລາໄກ່ກິນນະ ຈະບໍ່ມີບັນຫາວ່ານ້ຳເສຍ. ປົກກະຕິເວລາອະນຸບານ ສ່ວນໃຫຍ່ເຮົາອະນຸບານໃສ່ອັນນັ້ນ ຄອກອະນຸບານທົ່ວໄປ, ໂຖນ້ຳກະເວລາມັນກິນອາຫານແລ້ວ ມັນກໍຈະມາກິນນ້ຳເຈົ້າ, ເຮັດໃຫ້ນ້ຳບູດເຈົ້າ. ມີບັນຫາຫຼາຍເວລານະເຮົາໄປອະນຸບານເຈົ້າ, ເພາະວ່າເປັດໄກ່ມັນກິນແລ້ວມັນຖອກທ້ອງເຈົ້າ. ສອງໂຕເນາະເຈົ້າເນາະ ທີ່ເຮົາມາສົ່ງມື້ນີ້ເຈົ້າ, ລຸ້ນສອງຊັ້ນກັບລຸ້ນອັນນັ້ນສາມຊັ້ນ. ຂອບໃຈຫຼາຍໆທີ່ໃຊ້ບໍລິການເດີ. ໜ້າໜາວເຂົ້າມາແລ້ວ ຢາກໃຫ້ທຸກຄົນໄດ້ລອງໃຊ້ເບິ່ງ. ອາລີຟາມລອງຜິດລອງຖືກສາລະພັດເຈົ້າເນາະ. ໂຕນີ້ກໍໃຊ້ນັບຕັ້ງແຕ່ປີ 2017 2018 ເປັນຕົ້ນມາເຈົ້າ. ໃຊ້ງານດີເຈົ້າ, ຢູ່ຟາມກໍຍັງໃຊ້ປະຈຳຢູ່. ຢາກໃຫ້ທຸກຄົນໄດ້ລອງໃຊ້ເດີເຈົ້າເດີ. ເຄື່ອງມືນີ້ສຳຄັນໃນການກະເສດເຈົ້າ, ມັນຊ່ວຍໃຫ້ເພີ່ມຜົນຜະລິດ. ໂຕນີ້ນີ້ມັນຈະຊ່ວຍຫຼຸດຜ່ອນການຕາຍຂອງໄກ່ຫຼາຍເຈົ້າ. ເປັດໄກ່ລົງຫຼາຍເລີຍລະເນາະ, ເຮັດໃຫ້ເຮົາໄດ້ຜົນຜະລິດດີຂຶ້ນ.